ຄົນລາວຕິດອັນດັບໜຶ່ງ ອັນດັບສອງແລ້ວ ສຳລັບການມາປ່າ. ມາແລ້ວພີ່ນ້ອງ ລະວັງຄົບເດີ ບາງຕົວພີ່ນ້ອງເອີຍ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນແລງໆ ພີ່ນ້ອງເອີຍ. ມື້ນີ້ຍັງຢູ່ປ່າຄືເກົ່າ ເປັນມື້ທີສອງ. ອ້າຍຮຽງກັບນາຍພານເພິ່ນໄປແລ້ວ ຊວນເຮົາດັງໄຟກ່ອນ. ດັງໄຟເປັນຊົ່ວໂມງບໍ່ຢາກລຸກປານໃດ. ກ່ອນອື່ນກໍຂໍໃຫ້ສຸຂະພາບເຂັ້ມແຂງເດີພີ່ນ້ອງ ຢ່າເຈັບຢ່າໄຂ້. ໄປຢາມພີ່ຢາມນ້ອງກໍຂໍໃຫ້ຂີ່ລົດຂີ່ລາງເດີນທາງປອດໄພ ຂໍໃຫ້ອາຍຸໝັ້ນຂວັນຍືນ. ຫາກິນພີ່ນ້ອງບໍ່ຄ່ອຍໝານປານໃດ ແລະຈັກໜ້ອຍໄປລັດແລ້ງ ຖ້າເຮົາບໍ່ໄດ້ອາຫານ ກະຊິໄປການຕາມຫ້ວຍ ຫາຈັບກະປູປາ. ກາເຟ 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 ພີ່ນ້ອງເອີຍ. ຄົນລາວຕິດອັນດັບໜຶ່ງ ອັນດັບສອງແລ້ວ ສຳລັບການມາປ່າ ຫຼືວ່າເຮັດວຽກຕິດກາເຟ. ກາເຟຍີ່ຫໍ້ມາຈາກປະເທດໄທເບີດີ ເຂົາເຈົ້າອະນິຍົມສຳລັບບ້ານບ່າວເດືອນ. ແຊບພີ່ນ້ອງ. ກາເຟນີ້ຕ່າງກັນກັບເຂົ້າ. ເວລາກິນກາເຟນີ້ບໍ່ທັນໄດ້ກິນເຂົ້າ, ເຂົາກຳລັງຢາກເຂົ້າ ຫຼືວ່າໄດ້ອາຫານມາ ແລ້ວເຮົາໄປໃສ່ກາເຟ ກິນກາເຟ ກິນເຂົ້າບໍ່ຫຼາຍພີ່ນ້ອງ. ແລ້ວກໍນອນ ເວລາເຮົານອນນີ້ບໍ່ຢາກນອນຫຼັບເດ້ ຮູ້ສຶກເມື່ອຍໆ. ເວລາກິນເຂົ້າ ກິນເຂົ້າອີ່ມພີ່ນ້ອງ ແລະໄດ້ອາຫານມາຢູ່ປ່າ ຫຼືວ່າຢູ່ເຮືອນ ກິນເຂົ້າອີ່ມ ແລະເຮົາກິນກາເຟ ຮູ້ສຶກມີແຮງ ເຮັດຫຍັງໄດ້ຢູ່ສຳລັບເຮົາ. ສຳລັບນາຍພານເດືອນໄປຫາກິນກ່ອນ ແລະເມື່ອຍຢາກເຂົ້າ ໄປກິນກາເຟ ກິນເຂົ້ານີ້ ໂອ້ຍ ບໍ່ຢາກແຊບປານໃດ ອັນຕະລາຍຂະໜາດ. ກິນກາເຟແລ້ວຊິພາກັນໄປດັດແລງເລີຍ. ລົງໄປມີສາຍຫ້ວຍນ້ຳ ນ້ຳໄຫຼໃຫຍ່ພີ່ນ້ອງເອີຍ. ແລ້ວເຮົາຊິເລາະຕາມໜ້າຜາ ຫຼືວ່າກະຈາຍພູນະ ຊິເລາະຕາມທົ່ງພຽງ. ລົງໄປແຖວນີ້ມັນຍາກ ຂຶ້ນໆລົງໆ ແລ້ວເຮົາຊິເລາະຕາມນີ້ ຫາຕົ້ນໝາກໄຮ ຫຼືວ່າໝາກໄຮນັ້ນແຫຼະ. ບໍ່ໄຫວກັບລົມນີ້ແຫຼະ 3-4 ມື້. ບໍ່ໄຫວຕ້ອງໄຫວ. ສັດປ່າກິນພີ່ນ້ອງເອີຍ. ສົງໄສໜູ ໜູວາຍກັບກະຮອກນັ້ນແຫຼະນີ້. ເຫັນມັນກິນນະເຕັມເລີຍທຸກຄົນ. ໝາກກະບົກ ໝາກກະບົກເລີ່ມໝົດແລ້ວພີ່ນ້ອງ. ເຫຼືອແຕ່ມັນເປັນແບບນີ້ນີ້. ສ່ວນຫຼາຍໝູປ່າມັກ ມັນຮ້ອນແລ້ວ. ເມື່ອຍເລາະແລ້ວພີ່ນ້ອງ. ຂ້ອຍຢ້ານສັດປ່າ ສັດນ້ອຍ ຫຼືວ່າສັດໃຫຍ່ ໄປຫາກິນທາງໃໝ່. ຈຸດເຮົາຢູ່ໃກ້ໆບ່ອນເຂົາເຈົ້າເຮັດກັງຫັນລົມ. ສຽງລົດ ແລະກະສຽງຈັກ ສຽງດັງພີ່ນ້ອງ. ແລະຢ້ານສັດປ່າມັນຕື່ນ ແລະກະໄປຍ້າຍຢູ່ບ່ອນໃໝ່ ຢູ່ບ່ອນໃກ້ໆ. ຈຸດເຮົາຢູ່ນີ້ກັງຫັນລົມປະມານ 10 ປາຍເສົາ. ກັງຫັນລົມກະຈາຍມາແຕ່ພຸ້ນ ແລະກະຂຶ້ນທາງຫຼັງ. ສອງມື້ບໍ່ໄດ້ກະຮອກໂຕດຽວເລີຍ. ແລ້ວເຮົານັ່ງເບິ່ງແຖວໆນີ້ແຫຼະ. ກະຮອກຕົກແລ້ວພີ່ນ້ອງ, ກະຮອກຕົກສອງໂຕແລ້ວ. ເຫັນແລ້ວ ມາແລ້ວ ມາແລ້ວ. ເກັບເອົາໂຕໜຶ່ງ ຈັກໜ້ອຍໄປເກັບໂຕທີສອງ. ເຫັນຕົກເບິດສອງເລີຍ. ໂອ້ ທຸກຄົນ ໂຄດວ່າໃຫຍ່ເລີຍ, ກະຮອກໂຕໃຫຍ່ເລີຍ. ຊ່ວງນີ້ໃນໃຈຢາກຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຊັດໆ ແຕ່ວ່າມັນສ່ວນຫຼາຍມັນຕິດເຫຼືອງ ກໍເລີຍຖ່າຍໃຫ້ບໍ່ເຫັນໂຕນະ. ຂຶ້ນໄປເກັບໂຕທີສອງ, ໂຕທີສອງກໍເຫັນຕົກແລ້ວ. ໂຕນີ້ໃຫຍ່ກວ່າພີ່ນ້ອງ, ໂຕທີສອງນີ້ ໂຕຍິງທຳອິດໃຫຍ່ກວ່າ, ໂຕນີ້ໂຕທີສອງນ້ອຍ. ນ້ອຍກໍໃຫຍ່ພີ່ນ້ອງເອີຍ, ເກືອບຊິໃຫຍ່ສ່ຳກັນເລີຍ. ໂອ້ ພີ່ນ້ອງ ສອງມື້ນີ້ພີ່ນ້ອງເອີຍ, ຄັນນາຍພານເດືອນບໍ່ໄດ້ ເຂົາເຈົ້າບໍ່ໃຫ້ກິນເຂົ້າ. ມື້ບໍ່ໝານ ເວລາຫາກິນບໍ່ໝານ ຄືແບບເຮົາບໍ່ໄປໄກພີ່ນ້ອງ, ຫາກິນແຕ່ລະເທື່ອຍອມຮັບ ປະມານ 2 ກິໂລ 3 ກິໂລ ອອກໄປຫາກິນ. ມື້ນີ້ໄດ້ແຕ້ມນຳອ້າຍໆນ້ອງໆເພິ່ນ, ຄັນບອກເຂົາບໍ່ເອີ້ນຊື່ນາຍພານແລ້ວ, ຫາກິນຫຼາຍລອບບໍ່ຄ່ອຍໝານ. ແລ້ວເຮົາຊິເລາະຂຶ້ນເລີຍພີ່ນ້ອງເອີຍ, ການຂຶ້ນຈຸດນີ້ເຂົາເຈົ້າເວົ້າ ບາງລົວກັບບາງທົ່ງມີ. ປີກາຍເຮົາກໍໄດ້ກິນຂອງໝໍ, ປີນີ້ໄດ້ກິນແຕ່ກະຮອກ. ເດ້ ນົກງາມໆ ກຳລັງນອນຫຼັບພີ່ນ້ອງ ເປັນຕາແພງຂະໜາດເດີ ຂ້ອຍຊິປ່ອຍເດີ. ຂໍໃຫ້ຄອບຄົວນາຍພານເດືອນຢູ່ດີມີແຮງ ຫາຢູ່ຫາກິນຂໍໃຫ້ໝານໆ ຕະຫຼອດປອດໄພ. ເຈົ້ານົກກໍຄືກັນເດີ ມື້ໜ້ານີ້ຫ້າມນອນຕ່ຳ ນອນສູງປອດໄພກວ່າ ນອນຕ່ຳຢ້ານບໍ່ປອດໄພ. ນີ້ຊິປ່ອຍນົກພີ່ນ້ອງເອີຍ ຂໍໃຫ້ FC ທຸກຄົນຕະຫຼອດປອດໄພຄືກັນ ແລ້ວເຮົາຊິປ່ອຍນົກບິນເດີ. ຜູ້ບິນແລ້ວ ໄປແລ້ວ ບິນແລ້ວພີ່ນ້ອງ. ມາຮອດພີ່ນ້ອງ ໃຫ້ນ້ອງໆເພິ່ນຂົ້ວກະຮອກ ປີ້ງກະຮອກ ຫຼືວ່າກິນລາບກໍໄດ້ ແກງກໍໄດ້. ອ້າຍຮຽງ ຜົນງານອ້າຍຮຽງໄດ້ໂຕໜຶ່ງ ລວມທັງໝົດສອງ. ມື້ນີ້ນອນຢູ່ໃສອ້າຍຮຽງ? ນອນນີ້ແຫຼ້ວ. ຂຶ້ນໄປນອນບ່ອນລົດໄຖນະ ມີສັນຍານຢູ່ຫັ້ນ. ບ່ອນອັນນີ້ກໍມີຄືກັນ ຍາມຖືກ ຍາມນັ້ນບໍ່ມີ ບໍ່ຍາກດອກ. ພໍຫຍັງແດ່ຕອນແລງມື້ນີ້? ຖ່ານໂຕໜຶ່ງ ແລ່ນໂຕໜຶ່ງ ກະຮອກໂຕໜຶ່ງ. ບໍ່ໄດ້ ຖ່ານພໍຕະຫຼອດເລີຍ. ນາຍພານຍັງບໍ່ໄດ້ແລ້ວ ນາຍພານ. ຂ້ອຍບໍ່ແມ່ນນາຍພານຄືເຈົ້າ. ຮ້ອນ. ໄປການມາຕະແລງ. ໄປ ໄປ ໄປຫາ ກະປູຫຼາຍເດ້ ໄປຫາຈັບກະປູ. ເຫັນຢູ່ກະປູນະ ເລາະຕາມຫ້ວຍ. ເມືອພັກ ຈົນນີ້ແຫຼະມາກະປູນີ້ ມາພັກເດັກໆຢູ່ບ້ານ. ໂອ້ ພໍດີເລີຍ ສາມຄົນ. ໂອ້ຍ ນ້ຳສຸກ ເງາະຄອນແຄນ. ຍາມນີ້ມັນກໍມີລົມແດ່ພີ່ນ້ອງເອີຍ ກະຢ່າມັນ ປົກກະຕິຂອງມັນ ວ່າຊິເອົາຫຼາຍໆໂຕ ໄດ້ໂຕດຽວ. ຊິໄດ້ໄປຝາກໂຈນີຢູ່ບໍ່ບັດນີ້? ແກງກະຮອກພີ່ນ້ອງ ລ້າງຜັກກ່ອນ. ເມົາ. ແກງພີ່ນ້ອງ ເອົາເຫື່ອເອົາແຮງ ຢູ່ປ່າເຫງົາໆ ຮູ້ສຶກເມື່ອຍໆ. ກິນໃຜບໍ່ໝານ. ຊາຍແລ້ວຈາກະລຽງຕົງນັ້ນ ລຽງຕົ້ນປຶກຕົງ ຕົງຫ້ວຍຕົວ ປຶກເດ້ ບາງຕະສອດນີ້ ມານີ້ ໄມ້ເປົ່າແຍ່ ແລ້ວມາແລ້ວກໍວ່າເອົານະ ມາຂະໜາດໃດ ອ້າຍຮຽງເພິ່ນແກ່ງກະຮອກ ເສຍດາຍບໍ່ໄດ້ນົກ ໄດ້ນົກໄດ້ບາງ ແກ່ງໃສ່ນຳກັນແຊບ. ໂອ້ຍ ບໍ່ໄດ້ໃຈບໍ່ລຸນແລ້ວ ຢາກເຂົ້ານີ້ ໂອ້ ເອົາຕົວຮ້ອນໆເລີຍແຊບ. ໂອ້ຍ ແກງກະຮອກ ໂອ້ ພີ່ນ້ອງເອີຍ ຝີມືບ່າວຄົນໂສດ ເຊບອາບັງ ສູດອາບັງ ສູດອາບັງ ເຊບອາບັງ ແກງຖິ້ມ ມາ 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 ທີມງານ ກິນແລ້ວໄປຕໍ່ໄດ໋ ບໍ່ໄດ້ພັກໄດ໋. ດຽວໄປເວເບ ສຸດຍອດເລີຍ ດູໃນອັນໃໝ່ເລີຍ ໂຫ ຣອຍຈະຈະໄດ້ເລື່ອງ ເຂົ້າໃໝ່ ແກງກະຮອກ ຄັບ ປີນີ້ໄດ້ກິນເຂົ້າໃໝ່ແລ້ວ. ເອົາຕຳປາຍາວເລີຍ ຕຳປາຍາວໃນລຸງ ກະຮອກໃຫຍ່ສຸດ ເວລາເຮົາກິນມັນຫຍາບພີ່ນ້ອງ ຫຍາບ ມັນແຂງ ໄດ້ຕົວນ້ອຍໆພໍດີອີ່ມ. ມາພີ່ນ້ອງ ໃຫ້ເຈົ້າຖິ່ນແລ້ວກໍກິນບັດນີ້ ບ່ວງກຳດຽວບໍ່? ຊ່ອງນີ້ຈ້າແຫຼະ ປ່ຽນເອົາ ມາເດີພີ່ນ້ອງເອີຍ ແຊບໆໆ. ໄດ້ສູດມາແຕ່ອາສະພອນ. ໄປແລ້ວ ໄປປີກາຍໄປອາສະພອນ ມາໃນເຮືອນຣັດເຊຍ ໄປປີນີ້ໂທລະສັບເພອີກ. ໄປຮອບສາມຄືຊິເອົາເມຍທາງພຸ້ນເລີຍ. ເມືອງໃຫຍ່ຢູ່ພຸ້ນເນາະ ອ້າຍຮຽງເນາະ. ໃຫຍ່ ເມືອງໃຫຍ່. ສ່ວນຫຼາຍເຂົາເຈົ້າເຮັດນາ ໂອ້ ໄປຢູ່ພຸ້ນມ່ວນຂະໜາດ. ເອົາເມຍນ້ອຍທາງພຸ້ນແຫຼະ. ກິນເຂົ້າກິນນ້ຳ ໄປການຕາມສາຍຫ້ວຍມື້ນີ້ພີ່ນ້ອງເອີຍ ໄດ້ຫຍັງກໍເອົາ. ມື້ນີ້ເປັນມື້ ຄືນນີ້ເປັນຄືນສຸດທ້າຍ ທີ່ສຳລັບເຮົາຢູ່ປ່າ. ອ້າຍຮຽງເພິ່ນຢູ່ຄົນດຽວ ສ່ວນເຮົານີ້ຢູ່ຄົນດຽວກັບໄປນີ້ ເຮົາໄປດີກວ່າພີ່ນ້ອງ. ໄປ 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 ມາແລ້ວພີ່ນ້ອງ ລະວັງຄົບເດີ ບາງຕົວພີ່ນ້ອງເອີຍ ໂອ້ຍ ມາແລ້ວພີ່ນ້ອງເອີຍ. ຈົ້າຖິ່ນເພິ່ນໃຫ້ກິນແລ້ວ. ເຈົ້າປ່າເຈົ້າດົງ ໂອ້ ເໝັນຂະໜາດເລີຍ. ນີ້ ເຫັນບໍ່ ເຫັນ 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 ມາແລ້ວ. ຍັງມີຢູ່ເນາະ ດົງນີ້ເນາະ. ບາງໃຫຍ່ພີ່ນ້ອງເອີຍ. ໂອ້ 2-3 ເດືອນແລ້ວບໍ່ເຫັນ ຫາກະເຫັນມື້ນີ້. ມາຕາມທາງແລ້ວ ຍັງບໍ່ທັນໄດ້ຮອດຫ້ວຍ ຮອດຫ້ວຍຈັກໜ້ອຍ ຈັບປາພີ່ນ້ອງເອີຍ ຈັບປາຈັບປູ. ສຸດຍອດເອົາເລີຍ ໄດ້ກະປູເຈັດແປດໂຕເລີຍ ກະປູບັກໃຫຍ່ ເລາະຕາມຊາຍຫ້ວຍ ເມື່ອຕອນເຖົ້າພິມ ເຖົ້າປັນຍາ ຜູ້ໜຶ່ງຈັບກະສອບ ຜູ້ໜຶ່ງຈັບກະປູ. ຂຶ້ນຝັ່ງຂຶ້ນບໍ່ໄດ້ພີ່ນ້ອງເອີຍ ທາກ ຕົວທາກ. ປະມານ 2 ກິໂລແລ້ວພີ່ນ້ອງເອີຍ ໄປ. ເອົາ ຈັບເບິ່ງປັນ ຊິເບິ່ງກະປູຊິຫຼາຍຫຼືບໍ່ຫຼາຍ. ນີ້ ເບິ່ງກະສອບນີ້. ໂອ້ 20 30 ໄດ້ຢູ່ເນາະ ກວ່າ. ກົດເລີຍ ກົດເລີຍ ເບິ່ງນະ 4 ໂລປະມານນີ້ແຫຼະ. ຊິໄປທາງບົກອີກພີ່ນ້ອງເອີຍ ເລາະຕາມຊາຍຫ້ວຍ. ປູ ຖ້າວ່າເຮົາຈັບໄວ້ ຫຼືວ່າເຮົາຢາກໄດ້ຫຼາຍ ໂອເຄພີ່ນ້ອງ ຍັງຫຼາຍຢູ່ເດ້. ສ່ຳຊິເອົາກະປູ ພໍດີເອົາ ພໍໄດ້ກິນ ແລ້ວກະຖືບໍ່ໄຫວ ແລ້ວຊິອອກໄປທາງບົກ ອອກໄປການສັດໃຫຍ່ອີກພີ່ນ້ອງເອີຍ. ກະສຳລັບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນເດີພີ່ນ້ອງ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງທຸກຄົນ ເປັນກຳລັງໃຈໃຫ້ຊ່ອງນາຍພານເດືອນ ກໍຂໍໃຫ້ສຸຂະພາບເຂັ້ມແຂງ